ສະບາຍດີພີ່ນ້ອງ, ບໍ່ຮູ້ວ່າບ້ານພີ່ນ້ອງໄດ້ອີ່ຫຍັງກິນເຊົ້ານີ້ເດ້ ມື້ນີ້ເນາະ. ສ່ວນສາວຕູນີ້ໄດ້ເມນູຂອງມັກຂອງແຊບຕັ້ງແຕ່ມື້ຄືນພຸ້ນແຫຼະ, ແຕ່ວ່າບໍ່ໄດ້ແກງມື້ຄືນນີ້ ມາແກງມື້ເຊົ້ານີ້. ຄືວ່າແຫຼະ ຂອງແຊບຂຶ້ນກັບຜູ້ມັກເດີທຸກຄົນ. ມື້ນີ້ຊິພາທຸກຄົນໄປເຮັດເມນູແກງຂຽດກິນກັນພີ່ນ້ອງ. ກ່ອນຊິແກງຂຽດກະຊິລົງມາເກັບຜັກຢູ່ສວນສາກ່ອນ. ປົກກະຕິນີ້ແກງຂຽດຢູ່ບ້ານຂ້ອຍນີ້ເພິ່ນຊິໃສ່ຜັກຂີ້ສົ້ມດັງຂົມ, ໃນບ້ານພີ່ນ້ອງກໍເຄີຍໃສ່ຄືກັນຢູ່ບໍ່? ແຕ່ວ່າບັງເອີນມັນບໍ່ມີຜັກຂີ້ສົ້ມດັງຂົມພີ່ນ້ອງ, ເພາະວ່າຢູ່ຫ້ວຍຢູ່ໜອງ ມັນສ່ວນຫຼາຍກໍມັນກໍຊິແຫ້ງນະ, ຜັກຂີ້ສົ້ມມັນກໍຊິຕາຍໄປນຳ. ແລະກ່ອນຊິໄປເກັບຜັກ ເຮົາກໍພາດບໍ່ໄດ້ພີ່ນ້ອງ, ມາແວ່ຊຸມນ້ອຍໆນີ້ສາກ່ອນ, ມາແວ່ເກືອເປັດນ້ອຍສາກ່ອນພີ່ນ້ອງ. ຕື່ນເຊົ້າມານີ້ ຮອງຈາກການໜຶ້ງເຂົ້າກໍຄືເກືອເປັດນີ້ແຫຼະທຸກຄົນ. ບໍ່ຮູ້ຜູ້ໃດເປັນຄືຂ້ອຍນີ້ບໍ່ພີ່ນ້ອງ? ຟ້າ ຄັນໄດ້ລ້ຽງເປັດແລ້ວກໍແຍງເຊົ້າແຍງແລງ ມື້ໜຶ່ງຈອບສາມເທື່ອກໍຍັງບໍ່ຄ່ຳ. ຂ້ອຍເປັນຄົນທີ່ແພງສັດພີ່ນ້ອງ, ຮອງຈາກໝາລົງມາກໍຄືມີເປັດນີ້ແຫຼະທີ່ຂ້ອຍຮັກສຸດໆຢູ່ໃນເຮືອນຂອງຂ້ອຍ. ມາທຸກຄົນ, ບາດນີ້ຫຼັງຈາກທີ່ເກືອເປັດນ້ອຍກໍຊິພາທຸກຄົນໄປເກັບຜັກ. ບາດນີ້ຜັກກໍຊິເປັນປະມານນີ້ແຫຼະທຸກຄົນ, ກໍເບິດໆແຫຼະ, ມັນເລີ່ມຮ່ວງແຫຼະ ເພາະວ່າຍັງລໍປູກອີກຮອບໃໝ່. ຜັກອັນກາດຊອມກໍເລີ່ມເລັມເອົາຫັ້ນແຫຼະ, ວ່າລໍກົ່ນແລະຊິເຮັດໜານໃໝ່ ແລ້ວກໍຊິປູກລຸ້ນໃໝ່. ແກງຂຽດນີ້ກໍບໍ່ໄດ້ໃສ່ຫຍັງຫຼາຍດອກພີ່ນ້ອງ, ເອົາຜັກໃນສວນນີ້ແຫຼະ, ກໍຊິມີຜັກຫົມ ຜັກກາດຊອມ ຜັກຫອມເປ ແລ້ວກໍຜັກບົ່ວ, ເອົາເທົ່າທີ່ມີໃນສວນນີ້ແຫຼະພີ່ນ້ອງ. ວ່າແຕ່ຜັກອັນໃດກິນເປັນ ຜັກອັນໃດໃສ່ໄດ້ ຂ້ອຍກໍຮູບໃສ່ເບິດຫັ້ນລະທຸກຄົນ. ເມນູແກງເມນູອ່ອມນີ້ໃສ່ຜັກຫຼາຍໆ ມັນຈຶ່ງຄ່ອຍແຊບພີ່ນ້ອງ. ລູກຂ້ອຍກໍແອບກະຊິບທາງຂ້າງວ່າ ແມ່ເຈົ້າເກັບໄປເຮັດອີ່ຫຍັງ ວ່າຂຽດເຮົາໄດ້ໜ້ອຍດຽວ ເຈົ້າຄືເກັບຜັກຫຼາຍແທ້ວ່າ. ແມ່ກໍຕອບໄປວ່າ ຕື່ນເຊົ້າມາໃຫ້ກິນຜັກຫຼາຍໆ ມັນຈຶ່ງດີຕໍ່ສຸຂະພາບ. ມັນກໍຕາມພາສາເດັກນ້ອຍຫັ້ນແຫຼະທຸກຄົນ, ເດັກນ້ອຍຫາສ່ວນໃຫຍ່ເຂົາຊິບໍ່ມັກກິນຜັກ. ລູກຂ້ອຍນີ້ກໍຢືນໜຶ່ງເລີຍກັບເລື່ອງບໍ່ມັກກິນຜັກ, ອີ່ຫຍັງກໍບໍ່ກິນ, ກິນເຂົ້າປຽກກິນເຝີນີ້ບໍ່ໄດ້, ມີຕອນຜັກນີ້ຄືຄີບອອກ ຄີບອອກ, ຊິກິນແຕ່ເສັ້ນກັບຊີ້ນ. ຫຼັງຈາກທີ່ເກັບຜັກແລ້ວແລ້ວ ທຸກຄົນກໍຊິມາເກັບເອົາສົ້ມ. ສົ້ມນີ້ກໍຊິບໍ່ມີສົ້ມມະຂາມພີ່ນ້ອງ, ກໍຊິມີແຕ່ກົກສົ້ມສ່ຽວ ໃບສົ້ມສ່ຽວທີ່ຢູ່ໃນແຄມເຊນີ້ແຫຼະ. ບາງຄົນຜູ້ໃດບໍ່ເຄີຍກິນ ເຂົາກໍງົງໆຢູ່ດອກພີ່ນ້ອງ, ເຮັດກິນຄືເອົາໃບສົ້ມສ່ຽວໃສ່ຫັ້ນນະ. ເພາະວ່າຂ້ອຍບໍ່ມີຕົ້ນມະຂາມພີ່ນ້ອງ, ໃບສົ້ມສ່ຽວມັນກໍແທນສົ້ມໄດ້ເດີ, ເພາະວ່າໃນໂຕໃບສົ້ມສ່ຽວມັນຊິສົ້ມໆ, ເວລາເຮົາໄປຕົ້ມໄປແກງຫຍັງ ນ້ຳສົ້ມມັນກໍຊິອອກຄ້າຍໆມະຂາມຫັ້ນລະພີ່ນ້ອງ. ຕອນນີ້ກໍເກັບຜັກເກັບອີ່ຫຍັງກໍແລ້ວແຫຼະທຸກຄົນ, ຍັງສິ່ງໜຶ່ງທີ່ຂາດບໍ່ໄດ້ ນັ້ນກໍຄືໝາກແຂ້ງພີ່ນ້ອງ. ຢູ່ສວນຂ້ອຍນີ້ໝາກແຂ້ງນີ້ຫຼາຍໆ, ເປັນແກງເປັນອ່ອມນີ້ຂ້ອຍກໍຕ້ອງໄດ້ໃສ່ເດ້, ເພາະວ່າຜົວຂ້ອຍຫາເພິ່ນມັກກິນໝາກແຂ້ງ, ຖ້າບໍ່ມີອີ່ຫຍັງກິນນີ້ກໍເພິ່ນເອົາໝາກແຂ້ງມາລວກຈ້ຳແຈ່ວ ແລ້ວກໍຜັກອີ່ຫຍັງໄປກໍແລ້ວຫັ້ນນະ. ແຕ່ວ່າເຮັດຂອງຢູ່ຂອງກິນນີ້ຄືເພິ່ນບໍ່ໃຫ້ຂາດເມນູໝາກແຂ້ງເລີຍພີ່ນ້ອງ. ຖ້າອັນໃດໃສ່ໄດ້ນີ້ກໍເພິ່ນຊິໃຫ້ເອົາມາແກງໃສ່. ຕອນນີ້ກໍເກັບຄົບທຸກຢ່າງແລ້ວພີ່ນ້ອງ, ເຮົາກໍຊິພາກັນຂຶ້ນເຮືອນ ແລ້ວກໍຂຶ້ນໄປໄຈ້ຜັກ. ໂຕໃດທີ່ມັນແກ່ເຮົາກໍຖິ້ມ, ຊິເອົາແຕ່ສ່ວນທີ່ມັນອ່ອນໆ ແລ້ວກໍຊິນຳຜັກໄປລ້າງ. ກໍຊິລ້າງຫຼາຍໆນ້ຳ, ລ້າງຈົນມັນສະອາດພຸ້ນແຫຼະພີ່ນ້ອງ, ລ້າງປະມານສອງສາມນ້ຳພຸ້ນແຫຼະ. ບັດລ້າງແລ້ວ ບັດໄຈ້ແລ້ວກໍມາເບິ່ງກໍ ປ້າ ຜັກນີ້ກໍບໍ່ໄດ້ໜ້ອຍພໍປານໃດເດ້ທຸກຄົນ, ຈົນເຕັມໝໍ້. ຄືວ່າແຫຼະເນາະພີ່ນ້ອງ, ເມນູແກງເມນູອ່ອມນີ້ ເຊິ່ງຊິໃສ່ຫຼາຍປານໃດ ເວລາມັນຍຸບຫັ້ນນະ ມັນກໍຊິເຫຼືອໜ້ອຍດຽວຄືເກົ່າ. ມື້ນີ້ກໍເປັນມື້ໜຶ່ງທີ່ຮູ້ສຶກວ່າອາກາດໜາວໆ ແລ້ວກໍມີລົມຕັ້ງແຕ່ເຊົ້າໆ. ສັງເກດເບິ່ງໃບກ້ວຍເດີພີ່ນ້ອງ, ທັງທີ່ຕອນນີ້ຫັ້ນເປັນເວລາ 6 ໂມງປາຍໆ 6 ໂມງເຊົ້ານີ້ແຫຼະ. ຕອນນີ້ເຮົາກໍຕຽມທຸກຢ່າງແລ້ວແລ້ວທຸກຄົນ, ກ່ອນອື່ນໝົດກໍຊິເອົາໝໍ້ໄປຄ້າງໄຟ ແລ້ວກໍຕຽມຄ້າງນ້ຳໃຫ້ມັນເດືອດ. ແລ້ວກໍຊິເອົາຫົວສີໄຄ ແລ້ວກໍເອົາໃບສົ້ມຫາລົງ. ຫຼັງຈາກນັ້ນກໍຊິເອົາຂຽດທີ່ເຮົາລວກໄວ້ນີ້ແຫຼະມາຕົ້ມ. ຕົ້ມກໍຊິບໍ່ດົນປານໃດດອກພີ່ນ້ອງ ເພາະວ່າຂຽດນ້ອຍເນາະ, ຖ້າຕົ້ມດົນມັນກໍຊິເປື່ອຍ. ເຮົາກໍຊິເອົາມາຕົ້ມປະມານ 20 ນາທີນີ້ແຫຼະພີ່ນ້ອງ, ຕົ້ມຈົນມັນຮູ້ສຶກວ່າແບບວ່າມັນສຸກແລ້ວ. ຫຼັງຈາກນັ້ນກໍຊິກຽມໃນນ້ຳຂອງເຂົ້າເບືອຫາລົງພີ່ນ້ອງ. ບໍ່ຮູ້ຜູ້ໃດມັກຄືຂ້ອຍຢູ່ບໍ່? ຖ້າແກງຂຽດນີ້ຄືຂາດບໍ່ໄດ້ກໍຄືນ້ຳເຂົ້າເບືອນີ້ແຫຼະທຸກຄົນ. ອັນນີ້ກໍຂຶ້ນກັບຄົນມັກຄືກັນເດີທຸກຄົນເດີ. ບາງຄົນກໍແກງຂຽດເຂົາກໍຊິມັກນ້ຳໃສໆຫັ້ນນະ, ແຕ່ວ່າຂ້ອຍແກງຂຽດນີ້ຂ້ອຍຊິມັກນ້ຳໜຽວໆໜ້ອຍໜຶ່ງ, ຂ້ອຍກໍຊິໃສ່ເຂົ້າເບືອ. ຫຼັງຈາກໃສ່ເຂົ້າເບືອລົງໄປແລ້ວກໍຊິເອົາໝາກແຂ້ງລົງໄປ, ເພາະວ່າຖ້າເຂົ້າເບືອສຸກກໍປະມານວ່າຊິໃຫ້ໝາກແຂ້ງສຸກພ້ອມກັນຫັ້ນນະ. ກໍຊິໃສ່ເຄື່ອງປຸງລົງໄປ, ສ່ວນປະສົມນີ້ກໍບໍ່ໄດ້ມີຫຍັງຫຼາຍດອກພີ່ນ້ອງ, ເຄື່ອງປຸງກໍມີແຕ່ແປ້ງນົວ ເກືອ ແລ້ວກໍປາແດກເບິດເທົ່ານັ້ນລະ. ແລ້ວກໍຊິຕົ້ມໄປຈົນກວ່າເຂົ້າເບືອມັນຊິສຸກ, ແລ້ວກໍຊິບໍ່ໄດ້ຕົ້ມດົນພໍປານໃດເດ້ທຸກຄົນ. ຖ້າດົນໄປເກີນກວ່ານີ້ກໍຄືຂຽດເຮົານະມັນຊິບໍ່ເປັນຊິ້ນເປັນສ່ວນ. ຕົ້ມພໍມັນສຸກ ເຂົ້າເບືອສຸກ ແລ້ວກໍຊິເອົາຜັກລົງໄປ. ຫຼັງຈາກນັ້ນເຮົາກໍຊິຄົນເລ ຄົນເລໃຫ້ມັນເຂົ້າກັນພີ່ນ້ອງ. ຊິໃສ່ຜັກປະມານ 5 ນາທີເດີ, ຂ້ອຍຊິໃສ່ບໍ່ຫຼາຍພໍປານໃດ. ແລ້ວກໍຊີມເບິ່ງລົດຊາດ. ຖ້າທຸກຢ່າງແຊບເຂົ້າກັນແລ້ວໂອເຄແລ້ວ ເຮົາກໍຊິເລີ່ມປຸງໄດ້ເລີຍ. ແຕ່ຖ້າຫາກວ່າມັນຍັງບໍ່ໂອເຄ ມັນຍັງບໍ່ແຊບ ກໍປຸງຕໍ່ພີ່ນ້ອງ. ປຸງເອົາຕາມເຮົາມັກຫັ້ນແຫຼະ ມັກແບບໃດກໍຈັດໄປແບບນັ້ນເລີຍທຸກຄົນ. ເຮັດເອງກິນເອງ ມັກແບບໃດກໍຈັດໂລດພີ່ນ້ອງ. ຕອນນີ້ກໍສຸກພ້ອມເສີບແລ້ວພີ່ນ້ອງ. ມາບາດນີ້ມາຕັກ ບາດນີ້ຕຽມໄປກິນເຂົ້າເຊົ້າ ໄປປັ້ນເຂົ້າເຊົ້ານຳກັນເດີພີ່ນ້ອງເດີ. ຮ້ອງພີ່ນ້ອງປ້ອງປາຍກິນເຂົ້າກິນນ້ຳນຳກັນເດີພີ່ນ້ອງເດີ. ມາກິນແກງຂຽດນຳກັນເດີ ແກງຂຽດແຊບໆ ມື້ນີ້ແກງຂຽດຮ້ອນໆ ເຂົ້າໜຽວຮ້ອນໆ ເຂົ້າກັນ ເຂົ້າກັນ ມາກິນນຳກັນເດີທຸກຄົນເດີ.